ເກັບມ້ຽນດີໆເດີຕູ້ເດີ. ອໍ ກຳເງິນ 10 ລ້ານນີ້ຈັກເທື່ອລະ? ໂອ້ຍ ບໍ່ໄດ້ກຳຈັກເທື່ອ. ບໍ່ໄດ້ກຳຈັກເທື່ອບໍ່? ໂດຍ. ເປັນແນວໃດຄືໃຫ້ແມ່ເກັບມ້ຽນ? ປົກກະຕິແບບວ່າ ຢູ່ນຳແມ່ປອດໄພບໍ່? ໂດຍ ແບບວ່າປອດໄພ ແບບວ່າຢູ່ນຳລູກນີ້ແບບວ່າ ລູກຢາກໃຫ້ແມ່ຈັບກໍ ອໍ ໂດຍ ກໍຄືໄດ້ເງິນແລ້ວກໍຢາກໃຫ້ແມ່ຈັບເນາະ ໂດຍ ໃຫ້ແມ່ຈັບ. ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງ. ໂດຍ ສະບາຍດີນ້ອງ. ປາໂທ້ ມີຫຍັງຢູ່ໃນມືນະ? ເງິນ. ໂອ້ ຈັກລ້ານນັ້ນນະນ້ອງ? 10 ລ້ານ. 10 ລ້ານ. ໂດຍ ໂອ້ ເອົາ ຂໍອະນຸຍາດແດ່ 10 ລ້ານ ພີ່ນ້ອງເອີຍເນາະ. ບ່າວບຸນຄົງມາແຈ້ງບໍ່? ໂດຍ. ອັນນີ້ຄືແບບຜູ້ໃຫຍ່ທາງບ່າວບຸນຄົງ ພີ່ນ້ອງເອີຍເນາະ ເພິ່ນກຳລັງຊິເດີນເລື່ອງເຮັດອີ່ຫຍັງ ປຶ້ມສຳມະໂນຄົວໃຫ້ນ້ອງດອກແຄ ພີ່ນ້ອງເອີຍເນາະ. ຕອນນີ້ເປັນແນວໃດຕອນນີ້ນະ ເຊົາຫາຍຕື່ນເຕັ້ນແລ້ວບໍ່? ຍັງ. ຍັງຢູ່. ໂດຍ. ໂອ້ ຕູ້ເປັນຈັ່ງໃດຕູ້? ໂດຍ ມີແຮງບໍ່? ດີໃຈບໍ່? ມີແຮງແລ້ວ. ໄປຂຶ້ນໄປເທິງພຸ້ນລະ ໄປ ພີ່ນ້ອງເອີຍເນາະ. ເຮົາກໍມາຍາມຄ່ຳໆມືດໆ ພີ່ນ້ອງເອີຍເນາະ ມາຫາທາງນ້ອງດອກແຄເພິ່ນ ພີ່ນ້ອງເອີຍ. ໂອ້ ໂຊລາເຊວ ໃຄແນ່ແຕ່ມີໂຊລາເຊວເນາະ. ໂດຍ. ຕູ້ ເອົາ ໂດຍ ນີ້ເດີ ຂອງຝາກເດີ. ໂດຍ. ມີໝາກກ້ຽງເນາະ ເຂົ້າໂພດ. ໂດຍ. ໃຫ້ທາງແມ່ຕູ້ຊາຍ. ໂດຍ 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 ໂດຍ. ຂໍໃຫ້ອ້າຍມີຄວາມສຸກຫຼາຍໆເດີໃນຊີວິດ ຄິດສິ່ງໃດຂໍໃຫ້ປາດຖະໜາສິ່ງນັ້ນເດີ. ໂດຍ ຂອບໃຈ ຂອບໃຈ. ນີ້ແຫຼະພີ່ນ້ອງເອີຍເນາະ ຜົນຂອງການທຳດີເນາະ ທຳດີໄດ້ດີ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍ ປາໂທ້ ພີ່ນ້ອງເອີຍເນາະ ໄດ້ເງິນກ້ອນປາກໃຫຍ່ ພີ່ນ້ອງເອີຍເນາະ. ຍັງອັນບໍ່ຫາຍຕື່ນເຕັ້ນຢູ່ລາວວ່າ. ໂອ້ ພີ່ນ້ອງເອີຍເນາະ ຈົນຫາຍໃຈບໍ່ໄດ້ເລີຍ. ບໍ່ເຄີຍໄດ້ຊ່ຳນີ້. ບໍ່ ຕູ້ກໍບໍ່ເຄີຍໄດ້ບໍ່? ໂດຍ. ຖືວ່າຄັ້ງແລກໃນຊີວິດເດ້ເນາະ. ໂດຍ ທີ່ວ່າເງິນຜູ້ໃຫຍ່ເພິ່ນຊ່ວຍເຫຼືອມາຫຼາຍປານນີ້ ພີ່ນ້ອງເອີຍເນາະ. ໂດຍ ເຫຼືອຈາກເຮັດປຶ້ມສຳມະໂນ ເພິ່ນກໍໜ້າຊິເອົາໄປໃຊ້ແນວທີ່ວ່າມັນຈຳເປັນນັ້ນແຫຼະ ຢ່າງເຊັ່ນ ພຸ້ນແຫຼະເນາະ ຜ້າກະຈາດມີມາແລ້ວບໍ່? ຍັງ. ຊື້ກະແຜ່ນໜຶ່ງບໍ່ແພງປານໃດ ປະມານຫຼັກແສນນີ້ແຫຼະ. ໂດຍ. ເນາະ ຄັນວ່ານ້ອງເພິ່ນຊິແອ້ມຊິຫຍັງກະນັ້ນແຫຼະ ແອ້ມທາງຫຼັງເລີຍເນາະ. ໂດຍ. ແນະນຳເພິ່ນ ພີ່ນ້ອງ ຄັນວ່ານ້ອງເພິ່ນເງິນເຫຼືອ ເຮັດປຶ້ມສຳມະໂນນີ້ຄືແບບບໍ່ຮູ້ວ່າແພງປານໃດ ພີ່ນ້ອງເອີຍເນາະ ເຮົາກໍຍັງບໍ່ແນ່ໃຈປານໃດເນາະ. ໂດຍ. ຕອນນັ້ນລຸງເຮີມເຮັດໃຫ້ໃຜເດ້ຕອນນັ້ນເນາະ ຄອບຄົວນ້ອງນ້ຳບໍ່ເນາະ ຕອນນັ້ນ ປຶ້ມສຳມະໂນຄົວນີ້ ເພິ່ນຕ້ອງໄປຖ່າຍຮູບຖ່າຍຫຍັງຢູ່ພຸ້ນ ຢູ່ໃນຕົວເມືອງພຸ້ນ ພີ່ນ້ອງເອີຍເນາະ. ພາກັນກິນເຂົ້າແລງແລ້ວບໍ່ຕູ້? ຍັງ. ຍັງ. ຍັງບໍ່ໄດ້ກິນບໍ່? ໂດຍ. ໂດຍ. ມາແລ້ວຖືກໂຊກຫຼົ່ນທັບແລ້ວ ຈັກວ່າບໍ່ຢາກກິນຮອດເຂົ້າແລງຢູ່ຈັກເຂົາວ່າ ຮະ ບໍ່? ຈັກແລ້ວດຽວນີ້ ຮະ ບໍ່ຄິດຢາກເຂົ້າແລ້ວ ແນວນີ້ໄດ໋. ໂດຍ. ມັນຕື່ນເຕັ້ນເນາະ. ໂດຍ. ຄືເປັນຂ້ອຍ ຂ້ອຍກໍບໍ່ກິນຮອດເຂົ້າແລງແລ້ວຂ້ອຍ ອີ່ຫຼີ. ບໍ່ຄິດຢາກເລີຍ. ນອນກໍເກັບມ້ຽນດີໆເດີ. ໂດຍ. ເນາະ ພີ່ນ້ອງເອີຍເນາະ ເພາະວ່າຢູ່ກັນສອງຄົນນະເນາະ. ເຮືອນມີໝ່ອງລັອກຢູ່ບໍ່ລະ? ບໍ່ມີ. ຫ້ວຍ ຕ້ອງຫາກອນມາລັອກໄດ໋ນີ້. ຕ້ອງມີກອນມີຫຍັງ ເພາະວ່າເພິ່ນອັນນັ້ນລ້າໆ ພີ່ນ້ອງເອີຍເນາະ ປິດໄວ້ລ້າໆເນາະ. ໂອ້ ເພິ່ນບໍ່ໄດ້ໃສ່ກອນໃຫ້ບໍ່? ບໍ່. ທາງພີ່ເຂີຍບໍ່ໄດ້ໃສ່ໃຫ້? ບໍ່ໄດ້ໃສ່. ມັນຕ້ອງມີແນວລັອກອີກທາງນອກນີ້. ໂດຍ. ຊື້ມາອັນລັອກໃສ່ ພີ່ນ້ອງເອີຍເນາະ ລັອກ ຝັ່ງນັ້ນກໍຕ້ອງລັອກນະ ລັອກໄປເລີຍປະຕູນະ. ແປ້ນບໍ່ໄດ້ຄົບ. ແປ້ນ ກໍຄືແບບອັນນີ້ນະ ປະຕູທີ່ວ່າເພິ່ນເຮັດແບບອັນນັ້ນຊື່ໆເດ້ພີ່ນ້ອງເອີຍເນາະ. ເຮັດພໍອັນນັ້ນຊົ່ວຄາວຊື່ໆເນາະ. ທາງຫຼັງບໍ່ໄດ້ມີອັນນັ້ນລະວະ ບໍ່ໄດ້ມີອັນວົງກົບໃສ່ລະວະ? ບໍ່ມີ. ກໍຄືແບບປິດ ຕິດ ປິດມ້ຽນຊື່ໆເນາະ. ໂດຍ. ມື້ນີ້ໄປໃສມື້ນີ້? ຢູ່ເຮືອນບໍ່? ມື້ເຊົ້າໄປທາງສວນກ້ວຍ. ທາງສວນກ້ວຍ. ໂດຍ. ຈັກໂມງມາ? ມາບໍ່ຮອດ 11 ໂມງ 10 ໂມງ. ມັນແດດແຮງມື້ນີ້ເນາະ. ໂດຍ ມັນແດດແຮງ. ຂ້ອຍຂັບລົດມາກັບບ່າວຕູນກໍຊ່ວງມາຮອດເມືອງພີນນະ ປະມານ 12 ໂມງກວ່າໆນີ້ແຫຼະ ປະມານນັ້ນແຫຼະ. ມາບໍ່ໄຫວບາດນີ້ ພາກັນ ໂດຍ ຈອດລົດພັກນັ່ງປະມານ 2 ຊົ່ວໂມງ ກໍຮ້ອນແຮງເລີຍພີ່ນ້ອງເອີຍເນາະ. ເດືອນນີ້ແບບສຸດໆເລີຍ ຄວາມຮ້ອນນະ ບໍ່ຢາກໃຫ້ເວົ້າເຖິງ. ກໍຊິເປັນເດືອນເມສາພ້ອມ ເດືອນເມສານີ້ກໍໜັກພໍສົມຄວນພີ່ນ້ອງ. ອາກາດນີ້ ໂດຍ ຄືແບບຍອມຮັບເລີຍວ່າຮ້ອນແຮງອະ. ຮ້ອນມື້ນີ້ຈົນ ຮ້ອນ. ໂດຍ ເນາະ ນ້ອງແບບວ່າເຄີຍອອກແດດເຫັນ ແຕ່ກະບໍ່ຮອດ 11 ໂມງສ່ຳມານະ. ຂະໜາດວ່າເຈົ້າເກັ່ງເດ້ຫັ້ນເນາະ. ໂດຍ ເກັ່ງອອກແດດກໍຍັງບໍ່ໄຫວເນາະ. ໂດຍ. ເພາະວ່ານ້ອງເພິ່ນເຄີຍເຮັດວຽກເຮັດຫຍັງຢູ່ແລ້ວ ເພິ່ນບໍ່ຢ້ານຢູ່ແລ້ວພີ່ນ້ອງ. ແຕ່ວ່າມື້ນີ້ນະບໍ່ໄຫວເນາະ. ແມ່ຕູ້ບໍ່ໄດ້ໄປນຳລູກບໍ່ມື້ນີ້? ເມື່ອຍ. ເມື່ອຍພັກຜ່ອນ. ເວລາໃຫ້ຢູ່ເຮືອນເຈັບໝົດ. ລູກສາວໃຫ້ຢູ່ເຮືອນເນາະ. ໂດຍ. ຢູ່ເຮືອນພັກຜ່ອນແລ້ວບໍ່ ຍາມນີ້ນະ ຄັນວ່າບໍ່ຈຳເປັນນະ ຜູ້ເຖົ້າ ໂດຍ. ຍ່າງໄກກໍອັນຕະລາຍ. ໂດຍ. ມັນແດດແຮງຫັ້ນນະພີ່ນ້ອງເອີຍເນາະ. ມື້ໃດແບບອາກາດແບບເຢັນໆນີ້ຈັ່ງໄປກໍໄດ້ດອກເນາະ. ໂດຍ. ອັນນັ້ນແຫຼະນ້ອງຈຶ່ງຈ້າງ ແບບວ່າເຂົາອາຍເຫັນ ເຂົາອາຍເຂົາຄົງມີເຫັນ ໃຫ້ລາວຊ່ອຍຕັດສວນ ແບບວ່າເຫັນແມ່ລາວເຖົ້າແລ້ວເຫັນ ແລ້ວນ້ອງ. ເຈົ້າເອົາເງິນມາແຕ່ໃສ? ເບົາສຽງລາວເອົາໃຫ້ມື້ວານນີ້ 2 ລ້ານ. ເອົາເງິນຕົວນັ້ນຊ່ອຍຈ້າງເນາະ. ໂດຍ. ແບບວ່າໃຫ້ແມ່ພັກຜ່ອນພີ່ນ້ອງເອີຍເນາະ. ໂດຍ. ໃຫ້ແມ່ພັກຜ່ອນ. ເອົ້າ ມີຄົນໂທເຂົ້າ ໃຫ້ເພິ່ນຮັບໂທລະສັບກ່ອນພີ່ນ້ອງ. ໃຜເດ້ໂທມາເນາະ? ຄົນຢູ່ບ້ານວັງບິງ ລາວບອກໃຫ້ລຸງລາວບອກຄົນລົດຟອດໄປເບິ່ງດິນລາວຢູ່ພຸ້ນ ແບບວ່າມັນໄກ ລາວຂີ້ຄ້ານອອກເດ້. ຄົນລົດຟອດ? ໂດຍ. ຄືເຈົ້າພວກຟອດລົດນີ້? ໂດຍ. ຄົນຢູ່ບ້ານວັງບິງເຂົາຢາກໄດ້ໃຫ້ຄົນມາຟອດດິນລາວ. ຟອດດິນໃຜ? ຟອດດິນອັນຜູ້ທີ່ໂທມານີ້? ໂດຍ. ລາວໃຫ້ພໍ່ເຂົາຄົງມີໃຫ້ບອກລາວ ແບບວ່າຄົນທີ່ມາ ຄົນເຈົ້າຂອງລົດ. ຄົນທີ່ວ່າຮັບຟອດ? ໂດຍ. ອໍ ຮັບຈ້າງນີ້? ໂດຍ. ລາວໂທມາຫາເຈົ້າແລ້ວໃຫ້ໄປບອກພໍ່ນ້ອງກົງມີ? ໂດຍ. ໃຫ້ລາວບອກ ແບບວ່າລາວຂີ້ຄ້ານອອກເດ້ ລາວຢູ່ໄກ. ຄືແບບເຂົາເຈົ້າໂທມາບອກເຈົ້າເນາະ ແລ້ວກໍບອກຕໍ່ເນາະ. ໂດຍ. ໜ້ອຍເນາະ. ມື້ນີ້ກໍ ໂອ້ຍ ມາຮອດແລ້ວກໍມາເຈີນ້ອງເພິ່ນມີຂ່າວດີເລີຍພີ່ນ້ອງເອີຍເນາະ. ກໍດີມົກດີໃຈນຳລາວ ໄດ້ເງິນເນາະ ໄປເຮັດປຶ້ມສຳມະໂນຄົວແລ້ວ. ຂ່າວດີກໍເຂົ້າມາອັນຕໍ່ເນື່ອງເນາະ ນ້ອງດອກແຄພີ່ນ້ອງເອີຍເນາະ. ບໍ່ວ່າຊິທາງບ່າວຊຽງ ບ່າວຈັນກໍເຄີຍໄດ້ ບ່າວບຸນຄົງເນາະ. ໂດຍ. ມີໃຜອີກບາດນີ້? ບ່າວບຸນ. ບຸນໃສ? ບຸນສາລະວັນ. ໂດຍ. ໂອ້ ຫຼາຍເຈົ້າແລ້ວເດ້ນີ້ເນາະ. ບຸນມີຫຼາຍພີ່ນ້ອງເອີຍເນາະ. ດີໆໆເນາະ ເກັບມ້ຽນຫັ້ນແຫຼະ ເຈົ້າກໍໄດ້ເນາະ. ເວລາເພິ່ນເອົາໃຫ້ເກັບມ້ຽນວ່າເຈົ້າຢາກເອົາເຮັດຫຍັງເນາະ ສ້ອມແຊມບ້ານບໍ່ເນາະ. ເພາະວ່າອີກບໍ່ດົນກໍຮອດຍາມຝົນແລ້ວເດ້. ຍາມຝົນຍາມຫຍັງລະລຳບາກເດ້. ເວລາຢາກດັງຟືນດັງໄຟ ອັນວ່າຢາກດັງຂຶ້ນເຮືອນຄົວກະຍາກເນາະ. ໂດຍ. ເວລາຖ້າມັນບໍ່ມີອັນຜ້າກະຈາດ ຍາມນີ້ນະ ຜ້າກະຈາດມີຢູ່ຍາມນີ້ນະ ເພາະວ່າຈັກໜ້ອຍໜ້າຝົນນີ້ມັນຢາກຍາກ ເຂົາເຈົ້າສານຍາກ ພີ່ນ້ອງເອີຍເນາະ. ອັນນັ້ນແຫຼະ ນ້ອງວ່າແບບວ່າຫຼາຍ ແບບວ່ານ້ອງຫຼາຍວຽກ ແບບກໍເລີຍ ນ້ອງວ່າຊິຖາງເອງສວນກ້ວຍຫັ້ນ ແຕ່ວ່າແບບວ່ານ້ອງມີວຽກຫຼາຍ ນ້ອງເລີຍຈ້າງເຂົາ 600,000 ໃຫ້ລາວມາຊ່ອຍຖາງສວນໃຫ້. ກະຢ່າເພິ່ນດອກຕູ້ ເພິ່ນຢາກຢູ່ເທິງເຮືອນ ປົກກະຕິເພິ່ນກໍນອນຢູ່ເທິງເຮືອນ ບໍ່ແມ່ນບໍ່? ໝາລາວພີ່ນ້ອງເອີຍເນາະ. ຜູ້ມາອັນ ຢ້ານມັນເກີດ ຢ້ານມັນເກີດລູກຢູ່ໃນເຮືອນເນາະ. ໂດຍ ມັນອັນໃດ ຄະລຳໄດ້ເນາະ. ໂດຍ ໝາເກີດລູກຢູ່ໃນເຮືອນ. ໂດຍ ອັນນັ້ນແຫຼະ ເວລາຊຸມເຈົ້ານອນ ຊຸມເຈົ້າຕ້ອງເງີກຄັນໄດໄດ້ເນາະ. ໂດຍ ບໍ່ເງີກບໍ່ໄດ້ເດ້ ໝາຄັນມັນນອນ ບາງທີມັນຄອດລູກກໍມີເດ້. ໂດຍ ມັນທ້ອງເລີ່ມໃຫຍ່ແລ້ວ ຕອນນີ້ມັນຍັງແມ່ນຢູ່ ຄົນຍັງຢູ່ນຳກັນ. ໂດຍ ບັດເດິກ ບັດຊຸມເຈົ້ານອນແບບບໍ່ຮູ້ເມື່ອເດ້ຊະ. ນອນແບບໃດນີ້ນ້ອງ ກາງຄືນບໍ່ຮ້ອນບໍ່ວ້າວບໍ່? ກະຮ້ອນຄືກັນນັ້ນແຫຼະ. ແຕ່ວ່າເຄີຍແລ້ວເຫັນ ຂ້ອຍນອນຢູ່ໃນບ້ານໜຶ່ງ ຂະໜາດເປີດພັດລົມກໍຍັງເຫື່ອແບບຍ້ອຍສະໆ ພີ່ນ້ອງ. ອາບນ້ຳມາໃໝ່ໆນີ້ກໍ ໂອ້ ບໍ່ພໍຮອດ 30 ນາທີ. ໂດຍ ເຫື່ອໄຫຼໄຄຍ້ອຍເລີຍພີ່ນ້ອງເອີຍເນາະ. ຍາມນີ້ກໍຖືວ່າແຫຼະ ຕ້ອງທຳໃຈແຫຼະເນາະ ເຮັດແນວໃດ ມັນຍາມມັນເດ້ ຍາມອາກາດມັນຮ້ອນ. ເດືອນເມສາ ເດືອນສົງການນີ້ແຮງບໍ່ໄດ້ເວົ້ານີ້ ຈັກຊິໄປໝຸ່ນຢູ່ໃສແຫຼະ. ມີເງິນຫຼາຍໆຄືຢູ່ ໄປນອນບ້ານເຊົ່າ ໄປບ້ານພັກ ພີ່ນ້ອງເອີຍເນາະ. ບ້ານພັກກໍຄືນໜຶ່ງ 200,000 200,000 ແລ້ວບໍ່ໄຫວດອກເນາະ ມັນກໍແພງຫັ້ນນະພີ່ນ້ອງ. ມີບ້ານໃຫ້ຢູ່ແລ້ວກໍຈຳເປັນຕ້ອງຢູ່ແຫຼະ ມັນກໍປະຢັດຄ່າໃຊ້ຈ່າຍໄປອີກ. ໂດຍ ນອນກັນຫຼາຍຄົນນັ້ນແຫຼະ ຫ້າຫົກຄົນ ບາງທີກໍ 10 ຄົນພຸ້ນແຫຼະ ທີມງານ. ເຫັນບໍ່ ທີມງານມາແຕ່ລະຄົນ. ໂດຍ ແບບວ່າຍາມບຸນນະ. ຍາມແບບວ່າສົງການບໍ ອ້າຍເວົ້ານະ? ບໍ່ ຊຸມເດືອນຊິມານີ້ ຄືແບບເດືອນສົງການເດ້ ເດືອນເມສາມັນຮ້ອນ. ໂດຍ ເນາະ ຊຸມຂ້ອຍນະນອນຢູ່ບ້ານເຊົ່າ ເຊົ່າເປັນຫຼັງ. ໂດຍ ເຊົ່າເປັນຫຼັງ ມັນບໍ່ໄດ້ມີອີ່ຫຍັງ ບໍ່ໄດ້ຕິດອຸງຕິດແອ ມີແຕ່ພັດລົມ. ນອນນຳກັນ 10 ຄົນ. ແມ່ນ ນອນນຳກັນ 10 ຄົນ ບ້ານຫຼັງໜຶ່ງນະ. ໃຫຍ່ເນາະ. ແມ່ນ ໃຫຍ່ ໃຫຍ່ແຮງ ມັນເປັນເຮືອນດິນເດ້. ໂດຍ ຖາມຊຸມກອງມີກໍໄດ້ ຊຸມລຽງກໍໄດ້ ນ້ອງ ໂດຍ ແຕງຈິງກໍໄດ້ ເຂົາເຈົ້າເຄີຍໄປ ເຂົາເຈົ້າໄປຫຼາຍເທື່ອແລ້ວ. ໂດຍ ສາມສີ່ເທື່ອແຫຼະ ຊຸມລາວໄປ ຊຸມນ້ອງລຽງ ນ້ອງໃຈດີນະ ນ້ອງກອງມີນະ ສາມເທື່ອແລ້ວ. ຊຸມຂ້ອຍນອນປະມານເປັນ 10 ຄົນອະ. ໂດຍ ນອນຢູ່ບ້ານຫຼັງດຽວອະ. ເດືອນເມສານີ້ບໍ່ຢາກຄິດສະພາບເນາະ ອາກາດມັນຮ້ອນເດ້ ເພາະວ່າມັນເປັນເຮືອນດິນເດ້ ມັນບໍ່ໄດ້ເປັນເຮືອນໄມ້ຄືເຈົ້າເດ້. ເຮືອນເຈົ້າຍັງວ່າ ເອົາ ສົມມຸດວ່າເຈົ້າມີໜ້າຕ່າງນີ້ ເຈົ້າສາມາດເປີດໄດ້ ເປີດໄດ້ ລົມກໍເຂົ້າ ມັນກໍເຢັນ. ແຕ່ວ່າຊຸມຂ້ອຍນະ ມັນເປັນເຮືອນດິນ ມັນອົບເດ້. ໂດຍ ເວລາກາງເວັນນີ້ມັນຮ້ອນແຮງໆ ແລ້ວມັນຊິອົບ ມັນອົບຄືເຕົານີ້ແຫຼະ ຮ້ອນ. ກາງຄືນເດ້? ກໍກາງຄືນນັ້ນແຫຼະ. ກາງເວັນກໍຮ້ອນ ກາງຄືນ ແມ່ນ ກາງເວັນກໍຮ້ອນ ກາງຄືນກໍຮ້ອນ. ໂອ້ຍ ຍາກອີ່ຫຼີເນາະ ຢູ່ເຮືອນແບບນັ້ນ. ແມ່ນ ເຮືອນດິນນີ້ຕ້ອງຕິດແອຢ່າງດຽວ. ໂດຍ ເໝາະກັບຍາມໜາວ ເຮືອນດິນເດີ. ໂດຍ ມັນຊິອົບອຸ່ນຄັກອັນນັ້ນ ເພາະວ່າມັນເປັນເຮືອນສະໄຕເມືອງນອກເດ້ ເມືອງນອກເຂົາເຈົ້າຊິໜາວເດ້. ໂດຍ ຍາມນີ້ຢູ່ເມືອງນອກຍັງໜາວເດ້ ຕອນນີ້ນະຍັງໜາວຢູ່. ເມືອງນອກ ສະໂນຕົກເດ້. ຄິດວ່າຮ້ອນຄືຢູ່ນີ້ ບໍ່ແມ່ນເນາະ. ບໍ່ ມັນກໍຊິເປັນບາງບ່ອນ. ໂດຍ ເພາະວ່າລະດູຢູ່ພຸ້ນກໍຊິແຕກຕ່າງກັນເດ້ກັບຢູ່ບ້ານເຮົາ ເພາະວ່າຢູ່ບ້ານເຮົານີ້ມີລະດູຫຍັງ ລະດູຝົນ ໜາວ ແລ້ວກໍມີຫຍັງ ມີຮ້ອນ ແລ້ວກໍອີ່ຫຍັງ ລະດູແລ້ງບໍ ໂອ້ ສີ່ລະດູ ຮູ້ຈັກຢູ່ບ້ານເຮົາ. ເກັບມ້ຽນດີໆເດີຕູ້ເດີ. ອໍ ກຳເງິນ 10 ລ້ານນີ້ຈັກເທື່ອລະ? ໂອ້ຍ ບໍ່ໄດ້ກຳຈັກເທື່ອ. ບໍ່ໄດ້ກຳຈັກເທື່ອບໍ? ໂດຍ ເປັນແນວໃດຄືໃຫ້ແມ່ເກັບມ້ຽນ? ປົກກະຕິແບບວ່າ ຢູ່ນຳແມ່ປອດໄພບໍ? ໂດຍ ແບບວ່າປອດໄພ ແບບວ່າຢູ່ນຳລູກນີ້ແບບວ່າ ລູກຢາກໃຫ້ແມ່ຈັບກໍ. ອໍ ໂດຍ ກໍຄືໄດ້ເງິນແລ້ວກໍຢາກໃຫ້ແມ່ຈັບເນາະ. ໂດຍ ໃຫ້ແມ່ຈັບວ່າ ຄັ້ງໜຶ່ງເຮົາເຄີຍໄດ້ຈັບເງິນ 10 ລ້ານເນາະ. ໂດຍ ຄືໄດ້ຍິນເຈົ້າເວົ້ານຳບ່າວບຸນຄົງວ່າເຈົ້າເຄີຍໄດ້ຈັບຊ່ວງໃດ? ຊ່ວງຂາຍມັນປີກາຍນີ້. ຂາຍໄດ້ຈັກລ້ານ? 25 ລ້ານ. ແບບວ່າຕອນທີ່ມັນຂຶ້ນເຫັນ. 25 ລ້ານ ບັດນີ້ເຈົ້າເຮັດຫຍັງບັດນີ້? ຊື້ລົດ. ຊື້ລົດເທົ່າໃດ? 23. ຊື້ລົດ 23 ລ້ານ. ໂດຍ ລົດຄິກເຈົ້າຫາບໍ? ໂດຍ ເບິດເລີຍ. ເບິດເລີຍ ມາປຶບໄປປັບ. ຕອນນັ້ນເປັນແບບໃດ? ບໍ່ ແບບ ຕອນທີ່ຊື້ນັ້ນບໍ່ຮູ້ສຶກເສຍດາຍເຫັນ ແຕ່ບັດວ່າເຮົາຊື້ລົດແລ້ວ ບັດວ່າເຫັນແມ່ທຸກແລ້ວ ເຮົາຮູ້ສຶກວ່າ ກໍເລີຍຕັດສິນໃຈຜິດຕິ? ໂດຍ ຮູ້ສຶກຜິດ. ກັບຕົວເອງແບບນັ້ນ ວ່າຄືເຮົາຊົ່ວທີ່ແບບວ່າເຮັດວຽກເປັນປີ ແຕ່ໄດ້ເງິນມາ ເຮົາໃຊ້ ຄືວ່າເຮົາໃຊ້ຜູ້ດຽວແຫຼະເນາະ ແມ່ລາວກໍບາງເທື່ອລາວໄດ້ຂີ່ ບາງເທື່ອກໍບໍ່ໄດ້ຂີ່ແບບນັ້ນ. ເຈົ້າເສຍໃຈບໍ່? ໂອ້ຍ ເສຍໃຈຫຍັງ ບໍ່ດີໃຈ. ລາວບໍ່ໄດ້ເສຍໃຈ ແຕ່ໃນຄວາມຄິດເຮົາແມ່ນບໍ່? ໂດຍ. ຄວາມຄິດເຮົາວ່າ ເອົ້າ ເປັນຫຍັງເຮົາຕ້ອງໄປຊື້ລົດ ເປັນຫຍັງເຮົາຄືບໍ່ເອົາເງິນໄວ້ໃຫ້ແມ່ນຳເນາະ? ໂດຍ. ໃນຕອນນັ້ນກໍຄືແບບໃນເຮືອນບໍ່ໄດ້ມີລົດແລ້ວຫວາ? ໂດຍ ບໍ່ມີ ບໍ່ໄດ້ມີຈັກຄັນ. ໂດຍ. ລົດກໍຈຳເປັນ. ໂດຍ. ຈຳເປັນຄືກັນພີ່ນ້ອງ ເວລາເຮົາເຈັບເປັນເນາະ ເຮົາຊິໄປຢືມຂອງຄົນອື່ນກະຍາກ. ໂດຍ. ແມ່ນລະວະ? ໂດຍ. ກະເງິນເສຍໄປ ເຮົາກໍໄດ້ລົດມາເດ້ເນາະ ເຮົາກໍໄດ້ຂີ່ລົດ. ໂດຍ. ມັນກໍບໍ່ໄດ້ເພງ່າຍປານນັ້ນ ເຮົາກໍຍັງໄດ້ພາແມ່ຕູ້ໄປເນາະ ໄປຫາເລາະຊະ ເລາະຕະຫຼົງຕະຫຼາດເນາະ. ໂດຍ. ກໍຍັງໄດ້ພາລາວໄປຢູ່ລະວະ? ຕະຫຼາດ. ໄປຕະຫຼາດ ຕະຫຼາດຢູ່ຊາຍດົງຊາຍແດນ ພາໄປຢູ່ບໍ່? ບາງເທື່ອແບບວ່າ ນ້ອງກໍຢາກພາຄືກັນ ແຕ່ວ່າ ແຕ່ລາວວ່າບໍ່ມີເງິນ ແມ່ບໍ່ຢາກໄປ ລາວວ່າ ກໍຢາກພາລາວໄປຢູ່ ແຕ່ລາວວ່າບໍ່ມີເງິນເຫັນ. ແຕ່ແບບວ່າ ມີຫຼືບໍ່ມີ ກໍແບບວ່າລາວເຫັນແບບວ່າລ້ານໜຶ່ງ 2 ລ້ານເຫັນ ກໍຍາມເຈັບປ່ວຍອີ່ຫຍັງ ກໍຄັນວ່າຊື້ໝົດນັ້ນກໍລາວກໍ ແມ່ເຈົ້າລາວມີໂລກຫຍັງປະຈຳໂຕ? ຜະດົງ. ເຈັບ ເວລາ ເຈັບເສັ້ນ. ໂດຍ ເຈັບເສັ້ນ. ເຈັບເຂົ່າບໍ່? ໂດຍ ແລ້ວເວລາທີ່ມັນເປັນນັ້ນ ລາວຍ່າງບໍ່ໄດ້ເລີຍ. ອໍ. ຕີນອີ່ຫຍັງ. ຍາມໜາວບໍ່ ຫຼືວ່າເປັນທຸກຍາມ? ເປັນທຸກຍາມ ແບບວ່າເວລາເຮັດວຽກຫຼາຍແບບນັ້ນ. ຄືວ່າລະຄົນເຖົ້າເນາະ. ໂດຍ. ເຮັດວຽກໜັກເດ້. ເຈົ້າເດ້ ໂລກປະຈຳຕົວເປັນໂລກຫຍັງ? ກໍມີຢູ່ ແບບວ່າ ຂໍໂທດຂໍອະໄພເດີ ຖ້າແບບວ່າ ເຈັບເສັ້ນ. ບໍ່ແມ່ນ ແບບວ່າ ກ່ຽວກັບຫຍັງ? ເວລາຮອດປະຈຳເດືອນອີ່ຫຍັງເຈັບໃນທ້ອງນ້ອຍ. ອໍ ໝູຍິງເນາະ. ໂດຍ. ໂລກໝູຍິງຄືວ່າແຫຼະ ກະແນວມັນ ແຕ່ ກັບເຫັນເປັນຫຼາຍຢູ່ເດ້ລະ ເວລາອັນ ໂດຍ ເພິ່ນຊິເປັນປະຈຳເດືອນ ຢ່າງເຊັ່ນເມຍຂ້ອຍກໍເຄີຍເຈັບຄືກັນ. ໂດຍ. ແຕ່ບໍ່ຮູ້ວ່າເຈັບໜ້ອຍຫຼືເຈັບຫຼາຍຫັ້ນນະ. ມັກເປັນໂລກແບບນີ້ເນາະ. ໂດຍ. ອໍ ໂລກໝູຍິງພີ່ນ້ອງເອີຍເນາະ ກະເວລາມັນເປັນທໍລະມານເນາະ ເປັນຜູ້ຍິງເນາະ. ແມ່ນ ທໍລະມານ ເວລາເຈັບ. ເວລາມັນຊິເປັນນີ້ຄືແບບເຈັບທ້ອງແຫຼະເນາະ. ໂດຍ. ຄິດແບບເຫັນພາບເລີຍແຫຼະພີ່ນ້ອງເອີຍເນາະ ເວລາເຂົາເຈົ້າເຈັບນີ້ ຄືແບບເວລາເຈົ້າເຈັບແລ້ວເຈົ້າໄປຫາໝໍບໍ່ ຫຼືວ່າບໍ່ໄດ້ໄປ? ບໍ່ໄດ້ໄປ. ໄປກວດເທື່ອໜຶ່ງຢູ່ຫວຽດຫັ້ນ ນ້ອງໄປຂາຍກ້ວຍແລ້ວນ້ອງກໍໄປກວດເລີຍ. ເຂົາເຈົ້າວ່າມົດລູກບໍ່ດີບໍ່? ໂດຍ. ກ່ຽວກັບມົດລູກແຫຼະພີ່ນ້ອງເອີຍເນາະ. ແມ່ຕູ້ລາວ ຕອນເປັນໄວລຸ້ນກໍເຄີຍເປັນບໍ່ຕູ້? ເຈົ້າກໍໄດ້ເຄີຍເຈັບບໍ່? ບໍ່ເຄີຍ. ບໍ່ເຈັບເນາະ. ໂດຍ. ຄົນຄູ່ມື້ນີ້ຢາກເຈັບເນາະ ເວລາເປັນເນາະ. ພີ່ນ້ອງເອີຍເນາະ ທາງແມ່ຕູ້ນີ້ເປັນໂລກເກົ້ານະພີ່ນ້ອງ ເວົ້າງ່າຍໆ ໂລກຜູ້ເຖົ້າເນາະ ແຕ່ວ່າເຈັບອອດໆແອດໆ ເຈັບແຂ້ງເຈັບຂາ ເວລາເຮົາເຮັດວຽກເມື່ອຍໆແລ້ວ ມັນວຽກໜັກຊະເນາະ. ໂດຍ. ເວລາເຮົາແບກໄມ້ແບກຫຍັງເນາະ. ໂດຍ. ແບບວ່າຖືພ້າຊິດຕົ້ນໝອກຕົ້ນໄມ້ນີ້ກໍເມື່ອຍແລ້ວນະພີ່ນ້ອງ ຂະໜາດເຮົາເປັນໄວລຸ້ນແທ້ໆ ມັນກໍຍັງເນາະ ເມື່ອຍເນາະ. ເວລາເຈົ້າໄປບັກຕົ້ນໄມ້ໄປໄດ້ຊະເນາະ. ກໍເມື່ອຍ. ເວລາມານອນກາງຄືນ ເຈັບໝົດ. ຮູ້ສຶກວ່າປວດບ່າລົງບ່າໄຫຼ່ແລ້ວເນາະ. ໂດຍ ນັ້ນແຫຼະ ນ້ອງຈຶ່ງເຂົ້າໃຈວ່າແມ່ເຈັບແບບໃດ. ແມ່ນແຫຼະ. ໂດຍ. ນີ້ແຫຼະ ຍັງໄຄແດ່ພີ່ນ້ອງ ຍັງມີນ້ອງເພິ່ນເນາະ ໄດ້ມາເບິ່ງມາແຍງທາງແມ່ ຄັນວ່າບໍ່ມີນ້ອງເພິ່ນນີ້ກໍຈັກຊິເປັນຈັ່ງໃດແຫຼະພີ່ນ້ອງ ທາງແມ່ຕູ້ຊາຍເພິ່ນເນາະ ຢ້ານໄດ້ຢູ່ຜູ້ດຽວແລ້ວ ເພາະວ່າລູກແຕ່ລະຄົນກໍໄປຢູ່ນຳລູກນຳຜົວເບິດເນາະ. ໂດຍ. ຍັງເຫຼືອແຕ່ນ້ອງດອກແຄເພິ່ນນີ້ແຫຼະ ຢູ່ດູແລເນາະ ເບິ່ງແຍງແມ່ຕູ້ເພິ່ນ ໃນຍາມທີ່ວ່າແບບບໍ່ສະບົງສະບາຍມາຫັ້ນນະພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນມີຄອບຄົວ ເພິ່ນກໍຊິບໍ່ໄປໃສດອກເນາະ ເພິ່ນກໍຊິຢູ່ນີ້ແຫຼະພີ່ນ້ອງ ຢູ່ນຳແມ່ນີ້ແຫຼະເນາະ ນ້ອງເນາະ. ໂດຍ. ປູກກະຕ໊ອບຢູ່ເນາະ. ໂດຍ. ແມ່ນລະວ່າເຈົ້າຊິປະແມ່ເຈົ້າຢູ່ຜູ້ດຽວບໍ່? ບໍ່ ຖ້າວ່ານ້ອງຊິປະ ນ້ອງປະດົນແລ້ວ ອັນນີ້ນ້ອງ ແມ່ນແຫຼະ ຂະໜາດເພິ່ນລ້ຽງເຮົາຕອນຍັງນ້ອຍໆ ເພິ່ນຍັງລ້ຽງເຮົາໄດ້ເນາະ ແບບວ່າແບບເພິ່ນກໍບໍ່ມີຊິກິນຢູ່ແລ້ວຫັ້ນນະພີ່ນ້ອງ ແຕ່ຍັງສາມາດລ້ຽງລູກໄດ້ຫັ້ນນະ. ບາງຄົນນະລູກບັກຫຼາຍໆ ກໍລ້ຽງພໍ່ແມ່ບໍ່ໄດ້ກໍມີເດ້ ມີຫຼາຍຄືກັນພີ່ນ້ອງເອີຍເນາະ. ແຕ່ວ່ານີ້ລາວມີລູກຢູ່ສາມຄົນ ກໍຍັງຖືວ່າເປັນຄວາມໂຊກດີຂອງລາວເນາະ ຍັງມີນ້ອງເພິ່ນມາຢູ່ນຳກັນຫັ້ນນະພີ່ນ້ອງ. ເພິ່ນກໍບໍ່ໄດ້ໜີໄປໃສເນາະ ຄືຊິບໍ່ໄປໃສແລ້ວເນາະ ເບິ່ງເພິ່ນແລ້ວເນາະ ເພາະວ່າເພິ່ນເຖົ້າແລ້ວເນາະ. ໂດຍ ແບບວ່າຮັກແມ່ຫຼາຍ ແບບວ່າລາວເຖົ້າແລ້ວຫັ້ນ ຖ້າປະລາວ ລາວຈະຢູ່ນຳໃຜ? ແມ່ນແຫຼະ ລາວລ້ຽງເຮົາມາຕັ້ງແຕ່ນ້ອຍ ແລ້ວໃຫ້ໃຫຍ່ມາແລ້ວປະແມ່ ມັນບໍ່ໄດ້. ແມ່ນ ໂດຍ ເວົ້າຖືກ 100 ເປີເຊັນ ເພື່ອເພິ່ນຊິລ້ຽງເຮົາຈົນໃຫ້ໃຫຍ່ເນາະ. ໂດຍ ຈັກເພິ່ນເຈີອີ່ຫຍັງຫຼາຍຢ່າງ ຕອນເຮົາຍັງນ້ອຍເຮົາບໍ່ໄດ້ຮູ້ພີ່ນ້ອງເອີຍເນາະ. ໂດຍ ແບບວ່າເຮົາມີແຕ່ມ່ວນຢ່າງດຽວຫັ້ນນະ ຕອນເຮົາຍັງນ້ອຍນະ ຄືແບບຕອນອາຍຸປະມານ 7-8 ປີແຮງຄັກເນາະ. ໂດຍ ແຕ່ວ່າຍັງບໍ່ຮູ້ຈັກຄວາມເນາະພີ່ນ້ອງ. ພໍ່ແມ່ນີ້ກໍຄືແບບ ໂອ້ ຈັກເພິ່ນຫາຫຍັງແຫຼະມາໃຫ້ກິນພີ່ນ້ອງ ຫາມາເບິດແຫຼະ ມັນຫຍັງກໍໄດ້. ຊ່ວງນັ້ນເອົາຫຍັງລ້ຽງລູກແມ່ຕູ້? ໜໍ່ມຸງໜໍ່ໄມ້ບໍ່? ໜໍ່ໄມ້ເນາະ. ໂດຍ ເຮັດໜໍ່ໄມ້ແຫ້ງ ໜໍ່ໄມ້ແຫ້ງພ້ອມ. ຕອນນັ້ນກໍຫວຽດບໍ່ໄດ້ຊື້ ໜໍ່ໄມ້ ໜໍ່ໄມ້ແຫ້ງຫວຽດຊື້. ໂດຍ ຫວຽດຊື້ແລ້ວມີແຮງຕິ? ຍາມຝົນຕົກກໍແມ່ປີ້ງເອົາ. ຍາມຝົນຕົກແລ້ວປີ້ງໄວ້ ໂດຍ ໃຫ້ມັນແຫ້ງ. ໂອ້ຍ ລຳບາກ ລຳບາກ ລຳບາກນະຕູ້ເນາະ. ພີ່ນ້ອງເອີຍເນາະ ກໍແມ່ນອີ່ຫຼີເດ້ພີ່ນ້ອງເອີຍເນາະ. ຄົນແຕ່ກີ້ນະ ຄືແບບ ໃຄແນ່ແຕ່ລາວ ລູກລາວບໍ່ຫຼາຍປານໃດພີ່ນ້ອງ ມີຢູ່ສາມຄົນເນາະ. ໂດຍ ຄັນວ່າມີລູກຫຼາຍກໍຈັກຊິເປັນຈັ່ງໃດແຫຼະເນາະ. ອັນນີ້ກໍອົດໆຢາກໆ ແລ້ວວ່າຕັ້ງແຕ່ນ້ອຍ ແບບວ່າລາວກໍເຂົ້າໃຈຢູ່ ແບບວ່າແມ່ລາວເຫັນແຕ່ກີ້ກໍ ຄັນວ່າດຽວນີ້ນັ້ນສະບາຍກວ່າເນາະ. ແມ່ນ ເງິນມັນ ຄືວ່າເງິນມັນຫຼາຍເນາະ ແຕ່ເຮົາຫາບໍ່ເປັນອັນນັ້ນ. ດຽວນີ້ຂາຍກ້ວຍຂາຍຫຍັງຂາຍແດ່ ແຕ່ແຕ່ກີ້ກ້ວຍຫຍັງກໍບໍ່ມີ ຫາແຕ່ໜໍ່ໄມ້ ຕ້ອງຖ້າໃຫ້ແບບວ່າມັນແຫ້ງກ່ອນຈຶ່ງໄດ້ຂາຍ ໄດ້ຊື້ເຂົ້າອີ່ຫຍັງແບບນັ້ນແຫຼະ. ນ້ອງແບບວ່າອີ່ຕົນແມ່ລາວລ້ຽງນ້ອງຕັ້ງແຕ່ນ້ອຍ ໆ. ໂດຍ ໃຄແນ່ແຕ່ຊຸມເຈົ້າບໍ່ໄດ້ຊື້ເຂົ້າກິນຫັ້ນແຫຼະ. ໂດຍ ເພາະວ່າລາວມີເຂົ້າຕຸນມ້ຽນຢູ່ເດ້ພີ່ນ້ອງເນາະ ຍັງໄຄເນາະ. ຄືຊິໄດ້ກິນດົນເຕີບພີ່ນ້ອງ ເພາະວ່າກິນກັນແຄ່ສອງຄົນເອງເນາະ ສອງແມ່ລູກເນາະ. ໂດຍ ເອົາ ດີມົກດີໃຈນຳລະຕູ້ເດີ. ໂດຍ ຈັບເງິນຈັກຊິນອນຫຼັບຢູ່ບໍ່ ບໍ່ແລງແມ່ຕູ້ນີ້ ນອນບໍ່ຫຼັບເລີຍ. ເກັບມ້ຽນດີໆເດີຕູ້ເດີເນາະ. ໂອເຄຊະພີ່ນ້ອງ ເຮົາກໍຂໍໂຕລະພີ່ນ້ອງນະ ເພາະວ່າມັນກໍຄ່ຳແລ້ວ ດຽວໃຫ້ນ້ອງເພິ່ນໄປຫາກິນເຂົ້າກິນນ້ຳກ່ອນ ອາບນ້ຳອາບໃນກ່ອນເນາະ. ໂດຍ ມື້ອື່ນພໍ້ກັນໃໝ່ພີ່ນ້ອງເອີຍເນາະ. ໂດຍ ດີໃຈນຳເດີນ້ອງເດີ. ຂອບໃຈເດີ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີ. ສະບາຍດີເດີແມ່ເດີ. ໂດຍ ໂດຍ ຢູ່ດີມີແຮງ ຢູ່ດີມີແຮງ ໂດຍ ພີ່ນ້ອງເອີຍເນາະ. ຄືກັນເດີ. ໂດຍ ໂດຍ ຂອບໃຈ ຂອບໃຈ. ເພິ່ນໃຫ້ໄດ້ເງິນໝື່ນຕື່ນ ແຕ່ເຮືອນນັ້ນໄດ້ເງິນລ້ານເງິນແສນ. ໂດຍ ຜູ້ໃຫຍ່ເພິ່ນເນາະ ໂດຍ ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າ ຖືວ່າເພິ່ນຊົດຊ່ວຍທາງຄອບຄົວນ້ອງດອກແຄມາ ລ່ຳລວຍ ລ່ຳລວຍເດີ ທາງຜູ້ໃຫຍ່ໃຈດີເນາະ. ເອົາ ເຮົາເມືອແລ້ວບາດນີ້ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ສະບາຍດີ ພໍ້ກັນໃໝ່.